ມານີ້ເຈົ້ານັ້ນ ເຂົ້າມາໃກ້ໆກັນແດ່ນີ້ ຫອມແກ້ມໃຫ້ເບິ່ງແດ່ ເອົາມາ ມີ ມາ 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 ເຮົາຖື ເຮົາຖືເອົາ ຫຍັບເຂົ້າມາພີ້ມາ ຫຍັບເຂົ້າແນມກ້ອງເຮົານີ້ໃກ້ໆນີ້ ຫຍັບມາ ໂອ້ ດີໃຈຮັກແພງຫັ້ນນະ ເອົາຫອມແກ້ມ ຫອມແກ້ມໃຫ້ເບິ່ງແດ່ ນີ້ ເບິ່ງແດ່ລູກ ອ້າວ ທາງນີ້ໄປກັນໃຫຍ່ແລ້ວທາງນີ້ ໂດຍ ເຂີນ ຍັງຕູ້ອີກ ຕູ້ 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 ຢ່າຍອມ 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 ໂດຍ ເອົາ ເຮັດ ໂອ້ຍ ດີໃຈເນາະ ໂອ້ຍ ເອົາ ດີໃຈນຳຫຼາຍໆເດີ ໂດຍ ຮັກແພງກັນໄວ້ນັ້ນແຫຼະເນາະ ໂດຍ ມັນຍັງໄຫ້ແລ້ວບໍ່? ຮະ? ໄຫ້ແລ້ວ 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 ໄຫ້ດີໃຈ ບໍ່ວ່າເຮີ້ຍ ດີໃຈ ໄຫ້ອີ່ຫຼີ ລາວກໍໄຫ້ອີ່ຫຼີນະບາດນີ້ ໄຫ້ອີ່ຫຼີ ໂອ້ຍ ປອບເອົາແດ່ ປອບເອົາທັງແມ່ຕູ້ແດ່ ກອດເອົາແດ່ ໂອ້ຍ ຈຳກາ ຢ່າໄຫ້ວ່ານີ້ນີ້ເດີ ເຮົາອິດສາເດ້ ເຮົາບໍ່ມີ ທາງນີ້ໄປ ໃຊ້ເບິ່ງຫັ້ນ ໄປ ເຂີນ ໄປສອນ ໄປສອນ ອໍ ໄປສອນໄດ້ ໄດ້ ໂອ້ຍ ແນ່ລູກ ໃຫ້ພີ່ນ້ອງເພິ່ນເບິ່ງແດ່ນັ້ນ ຢືນ ບໍ່ ໄປໃສ ໄປໃສ ມາພີ້ ພີ້ ມາຢືນໃຫ້ພີ່ນ້ອງເພິ່ນຢູ່ໃນກ້ອງພີ້ເບິ່ງ ແນ່ໆໆ ນີ້ ພີ່ນ້ອງເອີຍ ດີໃຈແລ້ວ ດີໃຈ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນ ອ່ານເອົາແມ່ ເຕັ້ນແມ່ບາດໜຶ່ງ ເຮັດແນວໃດ ເຮັດແນວໃດເຕັ້ນນະ ໂອ້ຍ ຮະ ເອົາເຕັ້ນ ເຕັ້ນເບິ່ງດູຫະ ໄດ້ເລີຍ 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 ໂອ້ຍ ຄັກໆໆໆ. ແມ່ນຫຍັງອັນນີ້ນະ? ຮະ? ປືນ ປືນ? ປືນບໍ່ອັນນີ້ນະ? ນີ້ແຫຼະປືນຍິງກະປອມ ປືນຍິງກະປອມ ໂດຍ ຍິງແຕ່ກະປອມແມ່ນບໍ່ຕຸ? ໂດຍ ຊິບໍ່? ແມ່ນບໍ່? ອ້າວ ເຫັນລະ ໂອ້ຍ ຍິງແມ່ນໂລດ ໂອ້ ເອົາ ພີ່ນ້ອງເອີຍເນາະ ໂອ້ຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ ໂດຍ ແວະມາຫາທາງປະຕູອາເຣຍກ່ອນ ບາດນີ້ຄືຈັ່ງວ່າ ຊິປັບໜ້າດິນໜ້າດອນບໍ່ ຈັ່ງໃດ ລົດໄຖເພິ່ນມາແລ້ວ ນະ ນະ ເພິ່ນປັບຢູ່ບໍ່ມື້ນີ້? ເອົາ ເຮັດແລ້ວ ມື້ນ ມື້ນບໍ່ລະ? ມື້ນ ໂອ້ ມາພີ້ລະ ມາຈັກໜ້ອຍໜຶ່ງມາ ໂດຍ ສຳບາຍດີລະ ສຳບາຍດີ ໂດຍ ພໍດີ ອັນ ທາງບ່າວບຸນເພິ່ນມາແຈ້ງ ຈະບໍ່ຕູ້ແມັບເຂົ້າມາ ດຽວມັນຊິບໍ່ເຫັນມຸມກ້ອງເຮົາ ລາວບໍ່ຮູ້ຊ້ຳລະ ອັນນັ້ນບ່າວບຸນສາລະວັນບອກວ່າ ສົມມຸດ ມື້ກີ້ນີ້ລາວວ່າ ຊິມາເບິ່ງມື້ນີ້ ແຕ່ວ່າເຂົາເຈົ້າຄາວຽກເດ້ ເຂົາເຈົ້າລົດນັ້ນເດ້ ຄາວຽກລາວຊິໄປເບິ່ງມື້ອື່ນ ບາງເທື່ອເຮັດມື້ອື່ນເລີຍ ເບິ່ງມື້ອື່ນ ປັບມື້ອື່ນ ທີແລກວ່າຊິມາປັບມື້ນີ້ແລ້ວ ແມ່ນ ແຕ່ວ່າເພິ່ນພັດບໍ່ວ່າງຊິບໍ່? ແມ່ນ ເພິ່ນບໍ່ວ່າງ ອໍ ຍັງຢຸດຢາງອີກນັ້ນ ຮະ? ຍັງຢຸດຢາງໜ້ອຍດຽວ ບໍ່? ມື້ອື່ນມັນຍັງໄປ ມື້ອື່ນ ລາວວ່າມື້ນີ້ເຂົາຍັງຄາວຽກ ລາວວ່າ ລາວວ່າບໍ່ຄ່ອຍເປັນເດ້ ຢາກສື່ສານກັນຍາກແດ່ໜ້ອຍໜຶ່ງ ພີ່ນ້ອງເນາະ ກະຄືເຫັນນັ້ນແຫຼະ ທາງພໍ່ຕູ້ລາວກະເວົ້າພາສາລາວກະບໍ່ຄ່ອຍເປັນພໍປານໃດເນາະ ໂດຍ ກະພໍໄດ້ທາງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ ໂດຍ ກະພໍໄດ້ເວົ້າໄດ້ວ່າໃຫ້ບາງຄຳເນາະ ບາງເທື່ອລາວເວົ້າມາອາດຊິບໍ່ແຈ້ງແຫຼະ ກະພໍໄດ້ນ້ອງເພິ່ນແປໃຫ້ຟັງ ໂດຍ ວ່າຊັ້ນຊະເນາະ ແມ່ນ ລາວເວົ້າບໍ່ຄ່ອຍເປັນ ແຕ່ຍັງໄຄລາວກັບເມຍລາວ ເມຍລາວແລ້ວຕຶບມຶດ ບໍ່ເປັນເລີຍ ຕຶບມຶດ ຄືມຶນຕຶບເລີຍ ໂອ້ຍ ເນາະ ພໍໄດ້ເປັນບາງຄຳນະ ລາວກະເນາະ ຄືທາງນ້ອງກໍບໍ່ໄດ້ໄປທາງໃດເນາະ ມື້ນີ້ເນາະ ບໍ່ໄດ້ໄປ ກໍເປັນຄັ້ງແລກເດ້ພີ່ນ້ອງເອີຍ ທີ່ໄດ້ມາໂອ້ລົມກັນ ກໍນີ້ກໍຢູ່ເຮືອນທັງເລີນເຮືອນທັງນ້ອງດານ້ອຍເພິ່ນເນາະ ນີ້ບໍ່ລະເຮືອນເຈົ້ານັ້ນນະ ໂດຍ ນີ້ກໍເປັນອີກຄອບຄົວໜຶ່ງພີ່ນ້ອງທີ່ມີນ້ຳຈິດນ້ຳໃຈຕໍ່ທາງພໍ່ຕູ້ອາເລຍເນາະຕູ້ເນາະ. ໂດຍ. ໃນຍາມເຂົ້ານ້ຳຊຳປາ ໂດຍ ເນາະ. ໂດຍ. ບໍ່ມີເຂົ້າມີນ້ຳ ໝາກພິກ ເກືອ ແປ້ງນົວ. ໂດຍ. ແລະພໍໄດ້ທັງແມ່ທັງນ້ອງຫຼ້ານ້ອຍເພິ່ນເນາະ. ໂດຍ. ພໍໄດ້ຫຍິບຍື່ນໃນຍາມບໍ່ມີພີ່ນ້ອງເອີຍ. ມື້ອື່ນຄັນລົດຊິເຂົ້າ ພໍ່ນົງບອກວ່າໃຫ້ຕັດຖິ້ມເລີຍອັນນີ້. ຕົ້ນນີ້ບໍ່? ແມ່ນ. ເອົາອອກເລີຍບໍ່? ແມ່ນ ແບບວ່າອີ່ຕົ້ນລາວເດ້ ບໍ່ມີທາງເຂົ້າເດ້. ອໍ ກໍຄືໃຫ້ທ່ຽວທາງດິນຂອງນ້ອງນີ້. ແມ່ນ ໃຫ້ທ່ຽວທາງນີ້ ອອກນີ້ເນາະ. ແມ່ນ. ເພາະວ່າໄປພຸ້ນມັນກໍຕິດອີກເດ້ພີ່ນ້ອງ. ເຮືອນເຂົາເຈົ້າທາງພຸ້ນກໍ ຝັ່ງນັ້ນກໍໄປພຸ້ນກໍບໍ່ໄດ້ອີກ. ໂດຍ. ມີທາງດຽວນະແມ່ນອອກມາທາງເຮືອນເຈົ້ານີ້. ແມ່ນ ມັນສຳບາຍທາງນີ້ເດ້ ອອກສຳບາຍ. ກໍແມ່ນເອົາຫ້ອມນີ້ແຫຼະນີ້ເນາະ. ໂດຍ. ຕົ້ນອັນນີ້ໄດ້ຊະເນາະ. ລຳໄຍ ລຳໄຍ ບໍ່ອອກກໍໄດ້ ລົດໄດ້ ລົດໄປໄດ້ຕິນີ້ ເອົາອອກແຕ່ກະທັນນີ້. ຕົ້ນກະທັນນີ້ເນາະ. ແມ່ນ ໄປໄດ້ເນາະ. ອັນນີ້ເປັນຕົ້ນມະຂາມເນາະ. ໄປໄດ້ເນາະ ລົດອັນນັ້ນລົດ ໄດ້ ຖ້າເຮົາ ມັນດົມຢູ່ດອກອັນນີ້ນະ ມີແຕ່ຄົນລັກຄົງລັກຄົວອອກ. ແມ່ນ ແລ້ວກໍມື້ອື່ນແຫຼະຊິຕັດ ໃຫ້ເພິ່ນຕັດອອກ ລວດນົງລວດໜາມມັນແຫຼະ. ແມ່ນ. ເພາະວ່າກົກໝາກຂາມນີ້ກະແຕ່ງກິ່ງແຕ່ງຫຍັງມັນກະໄດ້ແຫຼະເນາະ. ແມ່ນ. ອັນນີ້ກະເປັນເຄື່ອງປູກຂອງຝັງຂອງນ້ອງເບິດເລີຍບໍ່? ແມ່ນ ຂອງນ້ອງເບິດເລີຍ ໝົດເລີຍນີ້. ອໍ ດີແລ້ວພີ່ນ້ອງເອີຍ ມັນຈັ່ງບໍ່ໄດ້ຊື້ເນາະ. ໂດຍ. ເຮົາມີເຫື່ອມີແຮງກະປູກໄວ້. ສະບາຍ ພີ່ນ້ອງມາເດ້ ແລ້ວກະບໍ່ມີຫຍັງຊິໃຫ້ເພິ່ນນອກຈາກໝາກໄມ້ແຖວເຮືອນນີ້. ດີແລ້ວ ໝາກຂາມ ໝາກມ່ວງ ນ້ຳຫຍອກນ້ຳໃຍ. ແມ່ນ ເນາະ ມີຫຼາຍ ສ່ວນຫຼາຍໝາກມ່ວງ ໝາກມ່ວງຫຼາຍ. ດີແລ້ວ ດີແລ້ວ ເພາະວ່າຍັງຫາກິນຍາກແດ່ໜ້ອຍໜຶ່ງພີ່ນ້ອງເອີຍ ຖ້າວ່າບໍ່ປູກບໍ່ຝັງເອົາເນາະ. ຖ້າວ່າຄືທາງບ້ານແທ້ອ້າຍນີ້ພັດຫຼາຍທາງນັ້ນນະ. ໝາກມ່ວງກະຊໍ ໝາກມ່ວງໃຫຍ່ພີ່ນ້ອງເອີຍ ດຽວນີ້ກະ ຫຼາຍ ເຮືອນນ້ອງນີ້ກະ ມີສະເພາະໃນເຮືອນເຈົ້ານີ້ເນາະ. ໂດຍ. ຜູ້ອື່ນນະບໍ່ຄ່ອຍມີ ເຮືອນນ້ອງມີ ແຖວໝູ່ບ້ານນີ້ເຮືອນນ້ອງຫຼາຍກວ່າ. ໝາກໄມ້ນີ້ເດ້ ເຂົາເຈົ້າບໍ່ຄ່ອຍປູກເດ້. ນີ້ແຫຼະ ໝັ່ນປູກໝັ່ນຝັງກະໄດ້ກິນເນາະ. ແມ່ນ. ໃຄກວ່າເຮົາຊິໄປຊື້ ໄປຊື້ເພິ່ນນີ້ກະແພງເດ້ພີ່ນ້ອງ. ແມ່ນ. ໂລໜຶ່ງ 20 30 ພັນພຸ້ນ ກໍຊິວ່ານະ ມີເຫື່ອມີແຮງນະປູກໄດ້ ປູກໄວ້ ມີດິນມີດອນແລ້ວກໍປູກໄວ້. ໂດຍ. ເຈົ້າກໍຄືກັນເດີຕູ້ເດີ. ໂດຍ. ຍາມ ໂອ້ຍ ປູກໄດ້ຊົມແລ້ວ. ຮະ? ປູກອັນນີ້ກໍໄດ້. ອໍ ປູກໝາກຂາມນີ້ບໍ່? ຂາມ. ສະບາຍ ລາວຢູ່ໃຕ້ນີ້ ຢາກກິນອີ່ຫຍັງກໍຂໍ ບໍ່ໃຫ້ລັກ. ແຄ່ຂໍ ແຄ່ຂໍ. ຟັງເດີຕູ້ເດີ. ໂດຍ. ຟັງລູກຫຼານເວົ້າເດີ. ໂດຍ. ຄຳຢາກ ຢາກຫຍັງແລ້ວບໍ່ຕ້ອງລັກຕ້ອງເລັມເດີ. ໂອ້ຍ. ໃຫ້ຂໍ ຂໍນັ້ນເຂົາໃຫ້ຢູ່ດອກ ບໍ່ມີໃຜບໍ່ໃຫ້ດອກ ຄັນເຮົາຂໍເນາະ. ແມ່ນ. ບໍ່ໃຫ້ລັກ. ຢາກໄດ້ຫຍັງ ອີ່ຫຍັງກໍຕາມແຕ່ ໂດຍ. ຂໍກ່ອນ. ໂດຍ. ຖ້າວ່າເພິ່ນບໍ່ໃຫ້ລະເຮົາກໍບໍ່ເອົາ. ໂດຍ. ຖ້າວ່າໄປລັກໄປເລັມຕີນສັ້ນມືຍາວນີ້ ມັນກໍ ຂອງຜູ້ອື່ນກໍຄືກັນ ບໍ່ແມ່ນແຕ່ຂອງນ້ອງ ຂອງຜູ້ອື່ນກໍຄືກັນ ບໍ່ໃຫ້ລັກ ໃຫ້ຂໍ ຢາກຫຍັງກໍໃຫ້ຂໍ. ໂດຍ. ແມ່ນ ແມ່ນ ຖືກຕ້ອງເນາະ. ໂດຍ. ທາງແມ່ເຈົ້າໄປໃສຊະມື້ນີ້? ໄກຢູ່ດອກ. ມື້ນັ້ນນະພີ່ນ້ອງເຫັນທາງແມ່ນ້ອງເພິ່ນເວົ້າສູ່ຟັງເນາະ ກະກ່ຽວກັບທາງຄອບຄົວພໍ່ຕູ້ອາເລຍນີ້ລະ. ໂດຍ. ແລະສົງສານລາວວ່າ. ອໍ. ລາວກໍມີນ້ຳຈິດນ້ຳໃຈທາງຄອບຄົວທາງນ້ອງຫຼ້ານ້ອຍເພິ່ນເນາະ ຍາມໄປວຽກໄປງານ ຫຼືໄປເຮັດຫັ້ນເຮັດນີ້ ບາງເທື່ອກະໄປເອີ້ນໄປຊວນເອົາລູກລາວໄປເຮັດວຽກເຮັດງານນຳວ່າຊັ້ນ. ແມ່ນ. ພໍໄດ້ເງິນໃຊ້ຊື້ເຂົ້າຊື້ນ້ຳ. ລູກລາວ ລູກຊາຍລາວຜູ້ກົກນັ້ນດຸເດ້ ນ້ອງຍອມຮັບລາວດຸ ແຕ່ໄປເຮັດວຽກນຳນ້ອງ ບໍ່ແມ່ນວ່າພໍ່ແມ່ນ້ອງຊິໃຫ້ເຮັດວຽກຢ່າງດຽວ. ບາດລາວເຮັດວຽກມາແລ້ວໃຫ້ເງິນລາວພ້ອມ ບໍ່ແມ່ນວ່າໃຫ້ແຕ່ໃຊ້ແຮງງານ ໃຫ້ເງິນ ສ່ຳເຂົາຈ້າງຫັ້ນແລ້ວ. ອີກຢ່າງກະໄປເຮັດວຽກເຮືອນນ້ອງກະໃຫ້ເຂົ້າກິນ ລາວກິນເດ້. ຕອນເຊົ້າຕອນເວັນເດ້ ໄປເຮັດວຽກນຳເດ້ ກະກິນເຂົ້າເຮືອນນ້ອງ. ຊິເວົ້າງ່າຍໆກະມີແຕ່ເອົາເຫື່ອເອົາແຮງໄປເຮັດຊ່ອຍ. ແມ່ນ. ແລະເຂົ້ານ້ຳຊ້ຳປານີ້ກະທາງນ້ອງກະເອົາໃຫ້. ແມ່ນ. ເງິນກະເອົາໃຫ້ ບໍ່ແມ່ນວ່າໄປຊ່ອຍຊື່ໆ. ອໍ ກະເວົ້າງ່າຍໆກະສ່ຳຈ້າງຫັ້ນແຫຼະເນາະ. ແມ່ນ ສ່ຳຈ້າງ. ບໍ່ໄດ້ວ່າໄປໃຫ້ເຮັດແບບຟຣີໆເນາະ. ແມ່ນ. ເອົາໃຫ້ເງິນ ໂດຍ ໃຫ້ເຂົ້າພ້ອມ. ໂດຍ. ເຮັດຟຣີໆກະອີ່ຕົນລາວ ລາວກະບໍ່ມີເນາະ. ຊິໃຊ້ແຮງງານລາວຢ່າງດຽວມັນກະບໍ່ຄື. ໂດຍ. ຄົນອື່ນບໍ່ເຫັນ ເທວະດາກະເຫັນ. ແມ່ນ. ໂອ້ຍ ຈັ່ງແມ່ນເວົ້າຖືກເນາະເຈົ້າກະເນາະ. ຟັງເດີຕູ້ເດີ. ໂດຍ. ແມ່ນແຫຼະ ຄັນຄົນບໍ່ເຫັນເທວະດາກະເຫັນ ເຮົາວ່າເຮົາໃຊ້ແຮງງານເຂົາຊື່ໆເດ້ ເນາະ. ແມ່ນຢູ່ ເຮົາໃຊ້ໄປແລ້ວພັດບໍ່ຄິດເຫັນເນາະ. ແມ່ນ. ມີໃດ໋ພີ່ນ້ອງເອີຍ ມື້ໃດມື້ໜຶ່ງເນາະ. ໂດຍ. ເຮົາກໍບໍ່ແມ່ນວ່າຊິດີສະເໝີໄປຫັ້ນນະ. ແມ່ນ. ຊີວິດຄົນເຮົາມັນກໍມີຂຶ້ນ ໂດຍ ແລ້ວກໍມີລົງ ແມ່ນ ເນາະ. ທຸກໄດ້ກໍລວຍໄດ້ ແມ່ນ ລວຍໄດ້ກໍທຸກໄດ້ ຍ້ອນຄຳເວົ້າຄົນ ເຮົາບໍ່ເຮັດບໍ່ດີໃສ່ໝູ່ ເຮົາກໍທຸກ. ຖືກຕ້ອງນ້ອງຫຼ້າເນາະ ເພາະວ່ານີ້ແຫຼະ ກໍຄືເວົ້າ ຄືນ້ອງນຸ່ງລູກຫຼານບອກຫັ້ນແຫຼະ ໂດຍ ເດີຕູ້ເດີ. ໂດຍ. ໃຄດອກຢູ່ໃກ້ກັນລະ ບັດນີ້ກໍມີຫຍັງກໍເອີ້ນໃຊ້ເອີ້ນຫາກັນເນາະ ຍາມເຈັບຍາມເປັນ ອຸດອຸ່ນຍາມກາງຄ່ຳກາງຄືນ. ແມ່ນ ໂດຍ ສະບາຍ. ກໍພໍໄດ້ເບິ່ງໄດ້ແຍງກັນນີ້ແຫຼະ. ໂດຍ. ເພາະວ່າຈັກຊິວ່າຈັ່ງໃດເນາະນ້ອງ. ໂດຍ. ເຫັນແລ້ວກໍມັນກໍ ຄົນເຮົາພີ່ນ້ອງ ມັນກໍບໍ່ມີໃຜຢາກທຸກດອກ ເອົາງ່າຍໆຊະ ກໍ ຖ້າເລືອກໄດ້ບໍ່ມີໃຜດອກຊິທຸກ. ໃຜກໍຢາກຮັ່ງມີໝົດ. ຢາກຮັ່ງຢາກມີ ເຖິງບໍ່ຮັ່ງບໍ່ມີກໍພໍມີຢູ່ມີກິນກໍໂອເຄລະ. ເອີ ເນາະຕູ້ເນາະ. ໂດຍ. ຄັນດຸກໍບໍ່ທຸກດອກ ສະໄໝນີ້ ນ້ອງບອກຕົງໆເລີຍ ຄັນດຸນຳບໍ່ທຸກ ຈ້າງໃຫ້ທຸກ ລວຍນຳບໍ່ລວຍ ແຕ່ສ່ຳໝູ່ສ່ຳຄູ່. ຄັນເຮົາດຸ ແລ້ວກໍກິນກໍຢູ່ນັ້ນແຫຼ້ວ ເຮັດວຽກເຮັດງານ. ແມ່ນ ເວົ້າຖືກ ຄຳວ່າຂີ້ຄ້ານນີ້ ມັນກໍຄືວ່າແຫຼະ ຢູ່ໃສກໍທຸກຍາກຄືເກົ່າແຫຼະ. ຄັນຂີ້ຄ້ານ ເທວະດາໃສຊິມາໃຫ້ ໃຜຊິທານເນາະ. ແມ່ນ. ແມ່ນຄວາມພີ່ນ້ອງເອີຍ ຟັງເອົາເດີຕູ້ເດີ. ໂດຍ. ມີແຕ່ວ່ານີ້ແຫຼະຂະຫຍັນ ແຕ່ຍອມຮັບໄດ້ພີ່ນ້ອງ ກໍຄືນີ້ແຫຼະ ເປັນຄຳຢືນຢັນຈາກປາກທາງນ້ອງເພິ່ນ ສຸດແຕ່ຫາ ສຸດແຕ່ສູ້ ທາງຄອບຄົວຂອງພໍ່ຕູ້ອາເລຍນີ້. ໂດຍ. ບໍ່ວ່າແຕ່ຜົວ ບໍ່ວ່າແຕ່ເມຍ ບໍ່ວ່າແຕ່ລູກ. ໂດຍ. ບາງເທື່ອທາງຄອບຄົວທາງນ້ອງນີ້ແບບໄປ ສົມມຸດວ່າໄປເຮັດວຽກກົນມົງກົນມັນເນາະ. ແມ່ນ. ກໍຫາໄປເຮັດ ຫາໄປຊ່ອຍ ແລ້ວກໍເອົາເງິນເອົາຄຳໃຫ້ຫັ້ນນະ. ແມ່ນວ່າຊິຊ່ອຍໃຫ້ຟຣີ ໄປຊ່ອຍໃຫ້ຟຣີກໍອີ່ຕົນເຂົາເນາະ ໃຜກໍຄືກັນ. ແມ່ນ ເພາະວ່າມັນຊິວ່າຈັ່ງໃດລະພີ່ນ້ອງ ແຕ່ ໂອ້ຍ ຢ່າຕີກັນລະ ຢ່າຕີກັນ ຢ່າຕີກັນກວ່າເຮີ້ຍ ເຫັນວ່າກໍໄດ້ເກັ່ງແທ້ ເຫັນວ່າກໍໄດ້ ຈັກໜ້ອຍເອົາໄປເປັນນັກມວຍໄດ້ນີ້. ເດັກນ້ອຍຂ້າງບ້ານນີ້ແຫຼະພີ່ນ້ອງ ເພິ່ນກໍຫຍອກກັນຢູ່ ເບິດໃນໝູ່ບ້ານນີ້ມີລາວນີ້ບໍ່ລະ ໜັກກວ່າໝູ່ນັ້ນນະ. ແມ່ນ ລາວນີ້ກໍໜັກລະໝົດໝູ່ບ້ານ ລາວໜັກ ຍອມຮັບເລີຍ ລາວບໍ່ມີດິນຕອນຂະໜາດນີ້ວ່າເຮືອນຢູ່ ດິນຊິເຮັດໄຮ່ເຮັດສວນຍັງບໍ່ມີ ລາວເຮັດດຽວນີ້ນະ ດິນໝູ່ໃຫ້ ຢືມໃຫ້ເຮັດເດ້ ຢືມໃຫ້ຊົ່ວຄາວໃຫ້ເຮັດ ຄັນຊິເອົາ ບັດເຮັດຮອດຍາມນັ້ນບໍ່ໄດ້ ແລະຍາມຮອດຕໍ່ໄປນະ ຮອດລຸ້ນລູກລຸ້ນຫຼານນະບໍ່ໄດ້ ອັນນີ້ນະຊົ່ວຄາວນະເພິ່ນໃຫ້ເຮັດ ແບບໝູ່ແຖວບ້ານນີ້ເດ້ ເຂົາເຈົ້າໃຫ້ເຮັດຢູ່. ຊິເວົ້າງ່າຍໆກໍແບບຍັງຢູ່ ຍັງພໍ່ຕູ້ຍັງຢູ່ນີ້ ໝູ່ຄູ່ກໍຍັງດູໂຕນ ຍັງພໍໄດ້ບິແບ່ງທີ່ດິນໃຫ້ເຮັດໃຫ້ປູກເນາະ. ໂດຍ. ແຕ່ວ່າເວົ້າພື້ນ ເຖິງຫາບໍ່ດີ ທັງພໍ່ຕູ້ບໍ່ຢູ່ແລ້ວເນາະ ບັດຍັງຍາກ ຍັງເຫຼືອແຕ່ນຳລູກນຳເຕົ້າຊະ ບັດຢ້ານເພິ່ນ ບັດຜູ້ເພິ່ນເຄີຍໃຫ້ເຮັດໃຫ້ທຳ ບັດຢ້ານເພິ່ນບໍ່ໃຫ້ເຮັດ ເພິ່ນບໍ່ມີເລີຍ ໃຫ້ ປູກໃຫ້ຝັງຫັ້ນນະເນາະ. ແມ່ນ ບໍ່ມີເລີຍດິນ ຂະໜາດດິນຊິຕັ້ງເຮືອນຍັງບໍ່ມີ ນຳໜ້າດິນເຮັດໄຮ່ເຮັດສວນບໍ່ມີ ແຮງແລ້ວຕອນນັ້ນເນາະ. ແມ່ນ ອັນນີ້ລາວເຮັດຊຸມື້ນີ້ດິນຄົນໃນບ້ານນີ້ເດ້ ເຂົາໃຫ້ເພິ່ນທາງເດ້ ໃຫ້ເພິ່ນເຮັດຊົ່ວຄາວ ແບບເຮັດຊ່ຳ 1 ປີ 2 ປີເດ້. ພໍໄດ້ໃຫ້ມີຢູ່ມີກິນເນາະ ແມ່ນ ເລັກໆນ້ອຍໆ ພີ່ນ້ອງ ມັນກໍບໍ່ພໍຊິຫຼວງຊິຫຼາຍ ເອົາ ກໍດີແລ້ວລະເນາະ ກໍມີດິນດອນຕອນຫຍ້າເປັນຂອງເຈົ້າຂອງແລ້ວບາດນີ້. ໂດຍ. ກໍດີໃຈນຳເດີຕູ້ເດີ. ໂດຍ. ມີແຕ່ວ່ານີ້ລະ ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ແລ້ວກໍເບິ່ງແຍງເອົາບາດນີ້ເດີ. ໂດຍ. ເພາະວ່າ ບຸນລາວຄືກັນ ທີ່ຊິໄດ້ບຸນດິນນີ້ເປັນຂອງຕົວເອງ ນ້ອງກໍດີໃຈນຳທີ່ລາວ ນ້ອງກໍບໍ່ຄິດວ່າເພິ່ນຊິໄດ້ເປັນດິນເປັນຂອງຕົວເອງ. ແລ້ວເພິ່ນບອກວ່າຕາຍກໍຕາຍຢູ່ນີ້ແຫຼະ ສຳບາຍແລ້ວ ບໍ່ພັດພາກອີກ. ແຕ່ເກົ່ານັ້ນເຂົາໄລ່ໜີຢູ່ນີ້ຢູ່ນັ້ນ ເພິ່ນກໍຢູ່ ເຮົາຊິຂັດໃຈເພິ່ນມັນຂັດບໍ່ໄດ້. ເຈົ້າຂອງດິນເພິ່ນບໍ່ໃຫ້ຢູ່ເນາະ. ແມ່ນ. ລາວຍ້າຍຈັກເທື່ອແລ້ວນ້ອງ? ຫຼາຍເທື່ອແລ້ວ ທຳອິດລາວກໍຢູ່ບ່ອນນີ້ແຫຼະ ທຳອິດນະ. ຢູ່ນີ້? ແມ່ນ ແລ້ວເຂົາເຈົ້າດິນນີ້ຍ້າຍໃຫ້ ເຈົ້າຕັ້ງນີ້ ເຈົ້າຕັ້ງນັ້ນ ຈົນຮອດທາງນີ້. ຈົນໄປຮອດປັດຈຸບັນນີ້. ແມ່ນ. ໝ່ອງລາວຢູ່ຫັ້ນບໍ່? ແມ່ນ ລາວໃຫ້ຢູ່ກະບຸນແລ້ວ ເຂົາໃຫ້ຢູ່ນັ້ນ. ເຮົາຊິຖຽງເຂົາ ມັນຖຽງບໍ່ໄດ້ ດິນເຂົາເດ້. ເພິ່ນໃຫ້ຍ້າຍອອກຈາກໝ່ອງນີ້ ເຮົາກໍຕ້ອງໄດ້ອອກ. ແມ່ນ. ໃຫ້ໄປຢູ່ໝ່ອງຫັ້ນ ເຮົາກໍຕ້ອງໄດ້ຢູ່. ແມ່ນ ແມ່ນ. ຊິຂັດກໍບໍ່ໄດ້ອີກ. ອັນນີ້ສະບາຍແລ້ວ ເນາະ ລາວໄດ້ດິນເປັນຂອງຕົວເອງ ສົມມຸດວ່າໄດ້ເຮືອນກໍສະບາຍແລ້ວ. ສະບາຍ ຍາມຝົນກໍຝົນບໍ່ຮົ່ວ. ແມ່ນ. ເອົາ ກໍຄືເຫັນທາງບ່າວບຸນສາລະວັນບໍ່ ທີ່ເພິ່ນມາແຈ້ງຂ່າວດີກ່ຽວກັບເລື່ອງໄມ້ເລື່ອງຕອກ ເຮັດເຮືອນເຮັດຊານ. ໂດຍ. ແມ່ນບໍ່? ແມ່ນແລ້ວ. ອໍ ມາແລ້ວເດ້ນີ້ເນາະ. ໂດຍ. ຄວາມວ່າເພິ່ນດີໃຈ ມາມື້ນີ້ ບ່າວບຸນໄປ ແຈ້ງຂ່າວດີມື້ວານນີ້. ໂດຍ ຕື່ນເຊົ້າມາແລ້ວເພິ່ນລົດອອກໝົດນີ້. ມັນນ່ະນະ? ແມ່ນ. ຖອນເລີຍ? ຖອນໝົດເລີຍ ດີໃຈ. ທຳອິດລາວກໍບໍ່ຖອນ ຄິດວ່າບໍ່ໄດ້ເຮືອນເດ້ ເຂົາຊື້ແຕ່ດິນວ່າຊິເອົາໄວ້ມັນຕົ້ນໃຫ້ ໃຫ້ຄົນ. ບັດນັ້ນນະ ໄດ້ຍິນຂ່າວດີມື້ວານນີ້ ຖອນໝົດ. ຕື່ນເຊົ້າມາເຫັນມີແຕ່ດິນ ແປນເອີດເຕີດ. ແມ່ນ. ເຈົ້າໄປລັກຖອນຍາມໃດ? ມື້ເຊົ້ານີ້ ຖອນຕອນເຊົ້າ. ໂດຍ. ຫອບເມຍຫອບລູກຫອບເຕົ້າມາຖອນ. ປາດ ໂທ້ ວ່າໄດ້ເຮົາປົກຢູ່ ພັງຢູ່ພຸ້ນ. ຈວດຈວດຈາດດີໆເນາະ. ໂດຍ. ຈັ່ງແມ່ນສາມັກຄີເນາະ. ບໍ່ຕິແຫຼະ ເພິ່ນດີອົກດີໃຈພີ່ນ້ອງເອີຍເນາະ. ໂດຍ ເພິ່ນມີຂ່າວດີ ມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ກະສາທຸແລ້ວພີ່ນ້ອງເນາະ. ໂດຍ. ກະເປັນອີກຄອບຄົວໜຶ່ງແຫຼະທີ່ເພິ່ນບໍ່ມີ. ແມ່ນ. ຄືເວົ້າຫັ້ນແຫຼະ ອັນນີ້ກໍເປັນຄຳຢືນຢັນຈາກປາກຂອງນ້ອງເພິ່ນ ຜູ້ເພິ່ນເຫັນນັ້ນແຫຼະພີ່ນ້ອງ ຄົນໃນບ້ານດຽວກັນ. ແມ່ນເນາະ ເພິ່ນດີໃຈມື້ວານນີ້ຫອມແກ້ມນ້ອງກະເຂີນໄປນຳ. ຍາກໄດ້ຫາຜູ້ເຖົ້າມາຫອມແກ້ມກັນເດ້. ແມ່ນອີ່ຫຼີບໍ່ຕູ້? ແມ່ນ. ຫອມອີ່ຫຼີບໍ່? ໂອ້ຍ. ເຂີນແທນ. ໂດຍ. ເຂີນ. ຕາຍ ຊ່າງເປັນແທ້ບາດນີ້ ບໍ່ຕິເນາະ. ບໍ່ໄດ້ຕິ. ກໍບໍ່ເປັນຫຍັງ ບໍ່ໄດ້ຜິດກົດໝາຍເນາະ. ໂດຍ. ເຮົາຫອມແກ້ມເມຍເຮົາເນາະ. ໂດຍ. ຍາກໄດ້ຫາຜູ້ເຖົ້າສະໄໝນີ້ຫອມແກ້ມກັນ. ແຈ້ງຂ່າວດີ ຮູ້ຂ່າວດີແລ້ວແມ່ນກອດຫອມເລີຍ. ໂດຍ. ເມຍກໍຫອມຄືນຢູ່ບໍ່? ໂດຍ. ຫອມ. ຫອມຢູ່ບໍ່ນ້ອງ? ໂດຍ ຫອມ. ນັ້ນແຫຼະ ນ້ອງບອກວ່ານ້ອງເຂີນແທນ. ອ້າວ ດີໃຈນຳຫຼາຍໆເນາະ. ໂດຍ. ເພາະວ່າ ອັນແລະ ບັດນີ້ທາງບ່າວບຸນເພິ່ນໄດ້ຊິສັ່ງໄມ້ສັ່ງຕອກມານີ້ ມື້ໃດ ເພິ່ນໄດ້ແຈ້ງຢູ່ບໍ່? ແຈ້ງແລ້ວ. ມື້ໃດ? ມື້ອື່ນ ມື້ຊືນ. ມື້ອື່ນ ມື້ເຊົ້ານີ້ແຫຼະ. ອີກປະມານຈັກມື້ສອງມື້ຊີ້ບໍ່? ໄປທາງໃນ. ແມ່ນ ສອງສາມມື້ນີ້ແຫຼະ. ອໍ ບາງທີມື້ອື່ນ ມື້ຮືນີ້ແຫຼະ. ໝໍຈໍ້ຈັ້ນເຂົ້າມາແລ້ວເນາະ. ຄຳມາກ່ອນອັນຊິຮອດເທດສະການນີ້ໄຄຢູ່ເດ້ໜ້ອຍເນາະ. ໂດຍ. ເພິ່ນຈັກໜ້ອຍ ເພາະວ່າສັ່ງມາຊ່ວງນີ້ໂດດໂຍ ຊິພັກເບກກັນແຫຼະ ບໍ່ວ່າໄປແລ້ວໂຕນີ້. ແມ່ນ. ດິນສົງການເດ້ ປີໃໝ່ເນາະ. ແມ່ນ. ນອກຈາກວ່າວິດສົງການພຸ້ນ 16 17 ພຸ້ນແຫຼະພີ່ນ້ອງ ຈຶ່ງໄດ້ພົບພໍ້ກັນກັບທີມງານ. ທາງບ່າວຕູນກໍຊິໄດ້ເມືອຄືກັນພີ່ນ້ອງເນາະ. ກະ ເມືອບ້ານມື້ໃດ? ຮະ? ທີແລກອ້າຍວ່າຊິເມືອມື້ອື່ນວ່າ. ອໍ ເດີນທາງປອດໄພເດີບ່າວຕູນ. ໂດຍ ເມືອມື້ອື່ນລະ ເພາະວ່າຢູ່ນີ້ແຫຼະ ກໍວ່າຊິຄຸຍກັບທາງຊ່າງແຫຼ້ເພິ່ນກ່ອນ ວ່າເພິ່ນຊິມາມື້ໃດກັນແນ່ ເຮັດເຮືອນຄົວຫ້ອງນ້ຳຂອງນ້ອງໄຊຫັ້ນແຫຼະ. ເພາະວ່າຍັງບໍ່ໄດ້ລົມກັບເພິ່ນຈະແຈ້ງຢູ່. ກະຄ່າສົງຄ່າຊ່າງ ແລ້ວກໍລວມກັນນັ້ນແຫຼະ ທາງລຸງໜວດຮັບພວກອຸປະກອນຫັ້ນນະ ທາງອ້າຍກໍເລີຍເອົາເບິ່ງກຳກັບໄປນຳກັນນີ້ແຫຼະ. ຢາກໃຫ້ມັນແລ້ວມັນທົ່ວ ໃຫ້ມັນສົມບູນແບບຊະພີ່ນ້ອງເນາະ. ທາງນັ້ນກໍຍັງຢູ່ ນີ້ແຫຼະສາເຫດທີ່ທາງບ່າວຕູນກໍບໍ່ໄດ້ລົງໄປພາກໃຕ້ນຳໝູ່ເນາະ ນຳທີມງານ ກະຍ້ອນວ່າຮັບຜິດຊອບງານຢູ່ທາງນີ້ນຳແດ່ ກະຊ່ອຍກັນເບິ່ງແບ່ງປັນກັນໄປພີ່ນ້ອງ. ທາງພຸ້ນກະຢາກລົງຢູ່ ທາງບ່າວຕູນກະໄດ້ ພຸ້ນລະ ໄວ້ມີໂອກາດແລ້ວຊິລົງໄປເນາະ. ໃນລະຫວ່າງຊ່ວງນີ້ກະແມ່ນເບິ່ງທາງນີ້ກ່ອນ ໃຫ້ມັນແລ້ວມັນທົ່ວກ່ອນ. ທາງນີ້ກະຍັງເນາະ. ແມ່ນ ແມ່ນ ນີ້ແຫຼະ ໄມ້ຕອກຂອກຕາມາກະແມ່ນນີ້ແຫຼະ ອັນຂໍໄວ້ໃນເຮືອນເຈົ້ານີ້ແຫຼະກ່ອນເດີ. ໂດຍ. ບໍ່ເປັນຫຍັງດອກ ໝ່ອງມັນນີ້ແຫຼະ ໄວ້ຂ້າງໆນີ້ກໍໄດ້ ໄວ້ຂ້າງໆນີ້ໄວ້ ເພາະວ່າເຂົ້າໄປໃນພຸ້ນພັດຍັງບໍ່ໄດ້ແປງໄດ້ຫຍັງຫັ້ນນະ. ບໍ່ຍາກດອກ ເອົາໄວ້ ໄດ້ຢູ່ເນາະ. ໂດຍ ພໍໄດ້ກໍດີແລ້ວລະ ພໍໄດ້ໃຫ້ທັງນ້ອງ ແລ້ວກະທັງພໍ່ທັງແມ່ກໍເບິ່ງແຍງຊ່ອຍລາວຫັ້ນແຫຼະ ເບິ່ງນຳກັນນັ້ນແຫຼະເນາະ. ມັນກະເອົາບຸນນຳກັນນັ້ນແຫຼະນ້ອງເອີຍ ເຮັດແນວໃດຊັ້ນເນາະ. ໂດຍ ຢາກໃຫ້ເພິ່ນມີຄືໝູ່ຄືຄູ່. ຢ່າງໜ້ອຍແທ້ກະໃຫ້ໄດ້ເຮືອນຢູ່ກໍຍັງດີເນາະ ພໍຝົນບໍ່ຮົ່ວໃສ່ຫົວ. ແມ່ນ ລູກເຕົ້າກໍຫຼາຍເນາະຕູ້ເນາະ. ໂດຍ. ເພິ່ນກໍບໍ່ຄິດບໍ່ຝັນຄືກັນວ່າຊິໄດ້ດິນເປັນຂອງຕົວເອງ ເພິ່ນກໍບໍ່ຄິດຄືກັນ. ນ້ອງກໍດີໃຈນຳເດີ ທີ່ໄດ້ດິນເປັນຂອງຕົວເອງເດີຕູ້ເດີ. ດີໃຈນຳເດີ ໂດຍ ຕູ້ເດີ. ຢ່າໄຫ້ເດີ ຢ່າພາເຮົາໄຫ້ເດ້. ໂດຍ. ດີໃຈຢ່າໄຫ້ເດ້. ໂດຍ. ເຮົາແຮ່ງບໍ່ນ້ຳຕາຕື້ນຢູ່ຊ້ຳ ເຮົາກໍໄດ້. ໂດຍ. ເຫັນນ້ຳ ເຮົາປອບໃຈບໍ່ໄດ້ເດີຕູ້. ເຫັນນ້ຳຕາຜູ້ເຖົ້ານີ້ຈັກຈັ່ງໃດພີ່ນ້ອງເອີຍ ຫວັ່ນໆຢູ່ແລ້ວ ທາງບ່າວຕູນກໍໄດ້. ເຫັນຜູ້ເຖົ້າໄຫ້ບໍ່ໄດ້. ໂດຍ ດູໂຕນເພິ່ນເນາະ. ໂດຍ. ເອົາ ກໍມີແຕ່ວ່ານີ້ແຫຼະ ເອົາລົງແລ້ວບໍ່ລະຕົ້ນນີ້ນະ? ຍັງ ມື້ອື່ນ. ເອົ້າ ມື້ອື່ນ. ໂດຍ. ຫ້ວຍ ພໍຕັດກໍຕັດໂລດໄດ້ເດີ. ແຕ່ເຮົາກໍແຕ່ງຕົ້ນນີ້ໄດ້ແລ້ວໄວ້ ຊິໄປຖິ້ມຢູ່ໃສ ຖ້າສົມມຸດວ່າຕັດນີ້? ຖິ້ມ ໄດ້ບໍ່ພຸ້ນນະ? ແມ່ນ ຖ້າລົດມາມື້ອື່ນຈັ່ງຕັດ. ວ່າພໍແຕ່ງກໍແຕ່ງໄວ້ຖ້າໂລດໄດ້ ກິ່ງກັງມັນນີ້. ໝາກກະທັນໃຫຍ່ບໍ່ນີ້? ໃຫຍ່ ຫວານ. ເສຍສະຫຼະໃຫ້ລາວເດ້ນີ້ເດ້. ບໍ່? ແມ່ນ. ສຸດຍອດນ້ອງເອີຍ. ໝາກກະທັນໃຫຍ່ ໝາກກະທັນຫວານວ່າຊັ້ນ. ແມ່ນ ເສຍສະຫຼະໃຫ້ລາວ ອີ່ຕົ້ນລາວເດ້. ມັນເປັນທາງເຂົ້າຜູ້ດີນີ້ນະ. ໂດຍ. ໃຫ້ເຂົ້າໃນຮ່ອມນີ້ເນາະ. ໂດຍ. ແຕ່ວ່າກົກມ່ວງກົກອັນລຳໄຍນີ້ບໍ່ໄດ້ອອກ ໃຫ້ອອກແຕ່ຮ່ອມນີ້ແຫຼະ ມຸດເຂົ້າໄປນີ້. ສຳບາຍແຫຼະ ໝູ່ອອກໄປ ເຂົ້າໄປເຂົ້າມາ. ລູກເຮົາໄປເອົາກິນ. ລູກເພິ່ນມັກເອົາກິນ. ບໍ່? ແມ່ນ. ອໍ ເບິ່ງແດ່ ລູກຫຼານເພິ່ນເສຍສະຫຼະໃຫ້ນະ. ດີໃຈບໍ່? ດີໃຈແລ້ວ. ໂອ້ຍ ພີ່ນ້ອງເນາະ ເອົາ ມີແຕ່ວ່າປັດແຕ່ງກວາດທຳຄວາມສະອາດນັ້ນແຫຼະເນາະ. ບັດເວລາເພິ່ນເອົາລົດເອົາຫຍັງມາປັບໜ້າດົງໜ້າດິນ ແລ້ວກະມັນກະຊິບໍ່ແພງປານໃດດອກ ເບິ່ງນີ້ນະ. ແມ່ນ. ເນາະ. ດິນມັນພຽງ ດິນມັນງາມແລ້ວ ດິນມັນພຽງແລ້ວມັນໄດ້ຢູ່ພີ່ນ້ອງ ຄືວ່າຫັ້ນແຫຼະ ມີແຕ່ກວາດຈາກໂນ້ນຕົງນີ້ລົງໄປພຸ້ນ. ໂດຍ. ໃຫ້ມັນລຽບຮ້ອຍບາດນີ້ ເອັດ ຢ່າຊູຫຍອກກັນລະເຮີ້ຍ. ມີແຕ່ຜູ້ເກັ່ງໆເນາະ. ໂອ້ຍ ເອົາຕູ້ມາ. ເອົາ. ເອົາອາວຸດເຈົ້ານີ້. ໂດຍ. ໃສ່ໄວ້ຈັບເຈືອ. ໂດຍ. ນີ້ແຫຼະປືນລາວອະ ຍິງກະປອມລາວອະ. ຖາມຕູ້ເຫັນບໍ່ ພໍ່ຕູ້ມັນຫຍັງເກາະ ໄດ້ເມຍເດັກນະ. ເຫັນຢູ່ບໍ່? ເຫັນຢູ່ບໍ່? ລາວບໍ່ໄດ້ໂທລະສັບ ບໍ່ເຫັນຊ້ຳ. ບໍ່ເຫັນ. ບໍ່ເຫັນຊ້ຳ. ໂດຍ. ເລົ່າສູ່ລາວຟັງເບິ່ງດູ. ອັນນັ້ນເດັກເນາະ ຜູ້ເຖົ້າຊ່ຳເຈົ້າໄດ້ເມຍເດັກຊ່ຳນ້ອງນີ້ ລຸ່ມນ້ອງນີ້ ອັນບຶ້ນລະກວຍ ອັນເຖົ້າເຈີນມັນບຶ້ນລະກວຍມາຄືແນ່ ຕຶງເຊໂປນແນ່. ເມືອງໃດ? ບ້ານຢູ່ ເຊໂປນ. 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 ແມ່ນ ບ້ານຫ້ວຍຍືງ. ໂດຍ. ອາຍຸ 16 ປີແລ້ວ. ໂດຍ. ລາວກໍມານຢູ່ເນາະ ມານອີ່ຫຼີ. ສາມຄົນມີແຕ່ໄດ້ຈັ່ງຊັ້ນບໍ່ໄດ້ເນາະ. ໂດຍ. ລາວໄດ້ສະເໜ່ມາແຕ່ໃສ? ຈັກແຫຼະ ບໍ່ຮູ້ກັນໄດ້ກໍໄດ້. ເປັນນຳຊາຍແນນຈ້ອງນາວ. ຊາຍແນນຈ້ອງນາວວ່າຊັ້ນ. ໂອ້ຍ ກໍເປັນບຸນວາສະໜາເພິ່ນນັ້ນແຫຼະເນາະ. ຈັກຊິວ່າຈັ່ງໃດ. ຢາກໄດ້ຢູ່ບໍ່? ໂອ້ຍ ຍອມແລ້ວເນາະ. ຍອມແລ້ວ. ຢ່າໄປເອົາຊະ ໂອ້ຍ ເອົາຊ່ຳນີ້ກໍພໍແລ້ວ. ຍອມ ຍອມ. ແຂ້ວໄດ້ໄປນຳໃຜ? ເອົາ ໄປກັບຜູ້ສາວໝົດ. ໄປນຳຜູ້ສາວເບິດແຫຼະ. ໂດຍ. ຜູ້ສາວຊ່ຳນ້ອຍເອົາໄປບໍ່? ໂອ້ຍ ໃຫຍ່ກວ່າອ້າຍ. ອັນນີ້ຍ່າງຊາກເອົາໄວ້ຢູ່ເຮືອນ. ຮະ? ຍ່າງຊາກເອົາໄວ້ຢູ່ເຮືອນ. ຍ່າງຊາກ? ແຂ້ວໄປກ່ອນ. ໂອ້ ຊາກ ຍ່າງຊາກເອົາໄວ້ຢູ່ເຮືອນ. ໂດຍ. ປັດຈຸໄນ ປັດຈຸໄນ. ໂອ້ຍ ເນາະ. ມາ ມາ ມານີ້ ມານີ້ ມານີ້. ຈຸໄນ. ກະເຖົ້ານີ້ເຮັດໄດ້ ນີ້ໄປຫຼິ້ນຜູ້ສາວກະຊ່ຳນີ້. ໂອ້ ມັນຮ້ອງຄື ອັນນີ້ ອັນນີ້ເຮັດໄດ້ ອັນນີ້ນ້ອງ. ສາວເອີ້ນວ່ານ້າບ່າວ ນ້າບ່າວ ບໍ່ໃຊ່ເຂົາຮັກໄດ້ເອີ້ນແຕ່ນ້າບ່າວ. ບໍ່ໄດ້ຖືກກັນດອກ. ມານີ້ເຈົ້ານັ້ນ. ເຂົ້າມາໃກ້ໆກັນແດ່ນີ້. ຫອມແກ້ມໃຫ້ເບິ່ງເດ້. ເອົາມາ ມີ ມາ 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 ເຮົາຖື ເຮົາຖືເອົາ. ຫຍັບເຂົ້າມາພີ້ມາ ຫຍັບເຂົ້າແນມກ້ອງເຮົານີ້ໃກ້ໆນີ້ ຫຍັບມາ. ໂອ້ ດີໃຈຮັກແພງຫັ້ນນະ. ເອົາຫອມແກ້ມ ຫອມແກ້ມໃຫ້ເບິ່ງແດ່. ນີ້ ໃຫ້ FC ເບິ່ງເນາະ. ສະແດງຄວາມດີໃຈໜຶກວ່າເຮີ້ຍ. ໂດຍ. ບໍ່ ໄອ້ໂຕນີ້ມັນຊ່ວຍໄດ້ໄໝ ໄອ້ເດ້ ໄອ້ນັ້ນຕາຊ່ວຍເດ້. ເອົາຫອມເດີ. ນີ້. ຮະ? ແຕ່ວ່າກາງເວັນຊິແຊກອາຍ. ໂອ້ຍ ອາຍເຮັດຫຍັງ? ຖ້າຫອມຍາມກາງຄືນຊັ້ນບໍ່? ປະຕູນຍັງບໍ່ເຫັນເນາະ. ເຮົາຍັງບໍ່ເຫັນໃດໃນໂມເມັນຜູ້ເຖົ້າຫອມແກ້ມກັນນີ້. ເອົາຫອມແກ້ມ ຫອມແກ້ມ. ເບິ່ງແດ່ລູກ. ອ້າວ. ທາງນີ້ໄປກັນໃຫຍ່ແລ້ວທາງນີ້. ໂດຍ. ເກີນ ຍັງຕູ້ນີ້. ຕູ້ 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 ຢ່າຍອມ ຢ່າຍອມ ຢ່າຍອມ. ໂດຍ. ເອົາ ເຮັດ ໂອ້ຍ ດີໃຈເນາະ. ໂດຍ. ເອົາ ດີໃຈນຳຫຼາຍໆເດີ. ຮັກແພງກັນໄວ້ນັ້ນແຫຼະເນາະ. ໂອ້ຍ ມັນຍັງໄຫ້ລະບໍ່? ຮະ? ໄຫ້ແລ້ວ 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 ໄຫ້ດີໃຈ ບໍ່ວ່າເຮີ້ຍ ດີໃຈ ໄຫ້ອີ່ຫຼີ ລາວກໍໄຫ້ອີ່ຫຼີນະບາດນີ້. ໂອ້ຍ ປອບເອົາແດ່ ປອບເອົາທັງແມ່ຕູ້ແດ່ ກອດເອົາແດ່. ໂອ້ຍ ຈຳກາ ຢ່າໄຫ້ວ່ານີ້ນີ້ເດີ. ເຮົາອິດສາເດ້ ເຮົາບໍ່ມີ. ທາງນີ້ໄປ ເຂີນແທນແຫຼະພີ່ນ້ອງເອີຍ. ເຂີນ ດຽວເຂີນ. ໂອ້ຍ ແໝ ນ້ຳຕາໄຫຼໄປແລ້ວກໍໄດ້ເນາະ. ໂດຍ ຄົນລາວຮູ້ຈັກໃຫ້ໄດ້ ເພິ່ນນ້ຳຕາໄຫຼແລ້ວ ດີໃຈ. ຄືຊີ້ແຫຼະພີ່ນ້ອງເອີຍເນາະ. ໂດຍ ເວົ້າກໍເວົ້າລາວບໍ່ໄດ້ນີ້ເນາະ. ແມ່ນ ບໍ່ໄດ້ ເພາະວ່າ ເວົ້າຄົນລາວເຖິງໄດ້ ຄົນລາວຮູ້ຈັກ. ຢ່າໄຫ້ແຫຼະ. ໂອ້ຍ ຢ່າໄຫ້ເອີຍ ແຮ່ງໄຫ້ອີກ. ທາງນີ້ກໍນ້ຳຕາຊິໄຫຼນຳແຫຼະ. ເຮົາຊິໄຫຼຄືກັນ ໄຫຼ ໄຫຼ. ເຮັດແລ້ວບາດນີ້ ເຮັດໃຫ້ລູກໃຫ້ຫຼານໄຫ້ນຳລະບາດນີ້. ໂດຍ ຢ່າໄຫ້ເດີ. ມັນເປັນຄວາມ ດີໃຈ ດີໃຈເນາະ. ແມ່ນ ບໍ່ຕິເພິ່ນພີ່ນ້ອງ ສຸດແຕ່ຫາ ສຸດແຕ່ສູ້ ແຕ່ວ່າມັນບໍ່ມີພີ່ນ້ອງ. ໂດຍ ຫາເຊົ້າກິນຄ່ຳໄປມື້ໆວັນໆນີ້ ມັນບໍ່ພໍວ່າຊິໄດ້ເກັບ ຊິຊື້ຫັ້ນຊື້ນີ້ ຊື້ໄມ້ຊື້ຕອກໄວ້ເຮັດເຮືອນເຮັດຊານ ມັນບໍ່ພໍຊິໄດ້ເນາະ. ເພາະວ່າມັນ ມື້ເຮັດກະຈັ່ງໄດ້ເງິນກັນເນາະ ມື້ໃດເຮົາບໍ່ໄດ້ໄປເຮັດວຽກເຮັດງານກໍແມ່ນບໍ່ໄດ້. ໂດຍ ມັນໂດດບໍ່ພໍຊິໄດ້ ກໍວ່າໄດ້ເຮັດຢູ່ຄູ່ມື້ຄູ່ວັນ. ໂດຍ ອັນນັ້ນນະ ມັນກະມີສິດໄດ້ພີ່ນ້ອງ ເພາະວ່າໄດ້ເຮັດຢູ່ຄູ່ມື້ ມື້ໜຶ່ງລະເທົ່າໃດລະ ມື້ລະແສນ ມື້ລະ 150,000. ໂດຍ ເດືອນໜຶ່ງຕົກລະເທົ່າໃດ ໄປຈັກຄົນບາດນີ້ ມັນກໍຊິພໍໄດ້ຢູ່ ຄຳສ່ຳນັ້ນເນາະ. ແຕ່ວ່າພັດທິດໜຶ່ງ ບາງເທື່ອໄດ້ເຮັດຢູ່ສອງມື້ສາມມື້ຈັ່ງຊີ້ເນາະ ບໍ່ໄດ້. ມັນພັດບໍ່ພໍຊິໄດ້ພີ່ນ້ອງ ໜຶ່ງເຂົ້າ ສອງເກືອ ປິກປິງນົວ ໂດຍ ກິນແຕ່ລະມື້ເນາະຕູ້ເນາະ. ໂດຍ ໃຊ້ຄ່ານ້ຳຄ່າໄຟ ຄ່ານ້ຳຄ່າໄຟ ໄທບ້ານເພິ່ນເກັບຫັ້ນເກັບນີ້ແດ່. ແມ່ນ ເສຍພຸ້ນເສຍພີ້ ປົກກະຕິເດ້ພີ່ນ້ອງເອີຍ ພໍເຂົ້າໃຈຢູ່. ແຕ່ມັນຍັງໄຄໄດ້ ຄັນໄດ້ຫາເດ້ ມັນຍັງມີຄ່າໃຊ້ຈ່າຍຢູ່. ໂດຍ ຄັນວ່າເຮົາໄປຫາ ຄັນເຮົາຢູ່ເຮືອນນີ້ ຊິໃຊ້ຈ່າຍຫຍັງ ອັນໜຶ່ງກໍບໍ່ມີ ແມ່ນວ່າຊິເວົ້າ ແຮງແລ້ວເນາະ. ໂດຍ ກໍຊຸມື້ນີ້ກໍຢູ່ເຮືອນກໍ ຄັນບໍ່ມີເກືອເຮັດໄດ້ ບໍ່ມີໝາກເຜັດເຮັດໄດ້. ຄັນບໍ່ມີໃຜຫາ ກໍຄັນມີຫາກໍມີກິນ ມີເກືອກໍມີ ໝາກເຜັດກໍມີ. ເຈົ້າ ແຕ່ບໍ່ໄດ້ໄປຫານີ້ ໂອ້ຍ ຄົນຢູ່ສະບາຍຕາຍເດ້ເນາະ. ນີ້ກໍຄືກັນ ຕອນເຊົ້ານັ້ນລາວໄປເຮັດວຽກ ບັດຕອນແລງນ້ອງບອກວ່າຢ່າໄປ ຕອນແລງໃຫ້ແຕ່ເມຍໄປ ລາວນີ້ເປັນຜົວເດ້ ຢ້ານທີມງານມາເດ້ ໃຫ້ແຕ່ລາວໄປເຮັດແຕ່ຕອນເຊົ້າ ແບບຕອນເຊົ້າທີມງານຍັງບໍ່ມາເດ້. ໂດຍ ໃຫ້ເພິ່ນແຍກແຍະເວລາເຮັດ. ໂດຍ ແບ່ງກັນ. ແມ່ນ ແບ່ງກັນ ເນາະ ຕອນແລງນີ້ໃຫ້ແຕ່ເມຍ ຕອນເຊົ້ານະໄປກັບຜົວ ບັດເວັນມານະໃຫ້ຜົວຢູ່. ໂດຍ ເມຍເວົ້າບໍ່ເປັນເດ້ ຕ້ອງຖ້າຜົວ ຜົວຢູ່ເຮືອນ ແບບວ່າຖ້າທີມງານມາຖ່າຍຄລິບ ເພິ່ນຊິຫາ. ແມ່ນ ແມ່ນ ນັ້ນແຫຼະ ຈັດສັນເວລາເບິ່ງເດີ. ໂດຍ ຊ່ວງເຊົ້າໆກໍພາກັນໄປກ່ອນ ບາງເທື່ອ ໄປແຕ່ເຊົ້າ 9 ໂມງ 10 ໂມງເມືອ. ທີມງານຍັງບໍ່ມາດອກເນາະ. ແມ່ນ ເທື່ອເຮົາແວະຫັ້ນແວະນີ້ ເພື່ອມາຮອດເຈົ້າກໍຊິທັນຢູ່. ໂດຍ ຄຳນັ້ນນະ ຖ້າວ່າເຈົ້າໄປຊ່ວງແລງຄືຈັ່ງຊີ້ແຫຼະ ເຮົາມາບາງເທື່ອບໍ່ພໍ້ ພັດພໍ້ກັບເມຍລາວພັດບໍ່ຮູ້ວ່າຊິລົມແນວໃດພີ່ນ້ອງ. ໂດຍ ເພາະວ່າລາວເວົ້າບໍ່ຄ່ອຍເກັ່ງປານໃດຫັ້ນນະ ກໍມັນນີ້. ໂດຍ ຖາມນີ້ ບໍ່ຕູນຖາມໄປສາມສີ່ຄຳ ລາວຕອບມາຢູ່ຄຳໜຶ່ງ. ໂດຍ ຕອບບໍ່ໄດ້ແລ້ວ. ບໍ່ຕິເພິ່ນ ບໍ່ຕິເພິ່ນ. ໂດຍ ເນາະ. ເອົາ ບາດນີ້ມີແຕ່ວ່າເກັບກວາດຕຽມໄວ້ເດີ ສະຖານທີ່ແບບນູ້ນນີ້ນັ້ນ ກໍຕົກແຕ່ງໄວ້. ໝາກກ້ວຍນີ້ ອັນຕົ້ນກ້ວຍນັ້ນນະ ເຮັດຈັ່ງໃດບາດນີ້? ເຈົ້າຕັດຖິ້ມໄດ້ບໍ່? ຕັດ ກ້ວຍນ້ຳວ້າບໍ່ເນາະ? ບໍ່ແມ່ນ ກ້ວຍນ້ຳວ້າ ແມ່ນກ້ວຍນ້ຳວ້າ. ມີແຕ່ບໍ່ວ່າຊິໄປຖອນຖິ້ມເພີ້ຍ ເອົາໄວ້ສຳບາຍກິນເນາະ. ຢ້ານເຂົາພອດມັນບໍ່? ຖ້າວ່າປັບນີ້ຕ້ອງຫຼຸດຖິ້ມມາໄດ້ນີ້ນະ. ແມ່ນ ເຂົາຕ້ອງປັບ ຕ້ອງຕັດຖິ້ມເນາະ. ຕັດຖິ້ມ. ແມ່ນ ເລີຍ ຈັ່ງຊີ້. ໂດຍ ເຮົາວ່ານັ້ນ ໄປເອົາສຽມມານະ ຂຸດໜໍ່ມັນອອກ ເອົາໄວ້ປູກ ຕູ້ເອີຍ. ແມ່ນ ເອົາໄວ້ ໂດຍ ໃຄກວ່າຊິໄປລັນຖິ້ມ ມັນກະເສຍຫຼາຍ. ໂດຍ ເອົາໄວ້ປູກ ບັດສົມມຸດວ່າເຂົາປັບດິນແລ້ວ ເຮົາກໍປູກບ່ອນໃດ ເຮົາບໍ່ໄດ້ຕັ້ງເຮືອນເດ້. ແມ່ນ ຖືກຕ້ອງ. ເອົາໄວ້ກິນ ໄວ້ກິນ ປີໜ້າກໍໄດ້ກິນ. ໂອ້ຍ ບໍ່ດົນດອກ ປູກກ້ວຍນັ້ນນະ ຍາມໜ້າຝົນຊິຮອດນີ້ແຮ່ງໃຫຍ່ໄວ. ມີແຕ່ວ່າເມື່ອເອົາສຽມມາແລ້ວຂຸດກົ້ນອອກໄວ້ເດີຕູ້ເດີ. ໂດຍ ພໍ່ຕູ້ເວົ້າມື້ວານນີ້ກໍຖືກຕ້ອງຢູ່ ເຈົ້າເວົ້າຫະ. ໂດຍ ກ້ວຍຫຍັງ ບໍ່ຕູນຖາມ ທາງອ້າຍຖາມວ່າກ້ວຍຫຍັງ? ກ້ວຍກິນນີ້ແຫຼະລາວວ່າ. ໄປຈົນບໍ່ເປັນ ທັງບໍ່ຕູນກໍໄດ້ ຕອບບໍ່ໄດ້ເລີຍ. ໄປບໍ່ເປັນແລ້ວກະມັງເລີຍຕົວນີ້ ກ້ວຍກິນນີ້ແຫຼະລາວວ່າ. ກໍເຂົ້າໃຈຢູ່ ກ້ວຍກິນນະຕູ້ວ່າ. ກ້ວຍຫຍັງວ່າ ກ້ວຍນ້ຳວ້າບໍ່ ຫຼືວ່າກ້ວຍສຸກຂຽວວ່າ. ກ້ວຍກິນລາວວ່າ ຖືກລາວເວົ້າກໍບໍ່ຖຽງພີ່ນ້ອງເອີຍເນາະ. ໂດຍ ໄປຊະ ມີແຕ່ວ່າໄປເອົາສຽມເດີ ມາຂຸດແຍກອອກໄວ້ໃຫ້ ດຽວມື້ອື່ນເພິ່ນມານີ້ ເພິ່ນໄຖນີ້ຮຽບຮ້ອຍແລ້ວນະ. ໂດຍ ແຍກອອກໄວ້ ແຍກອອກໄວ້. ຢ້ານຊຸດວ່າຂຸດບໍ່ທັນ ມື້ອື່ນຄັນລົດມາ ຂຸດແຕ່ມື້ນີ້ລົດ. ແມ່ນ ກະກຽມໄວ້ຫັ້ນແຫຼະຕູ້ ໜໍ່ມັນງາມຊ່ຳຫັ້ນນະ ເຮົາວ່າ. ພໍດີແຫຼະຊ່ຳນີ້ ພໍດີປູກກຳລັງຂຶ້ນດີຊ່ຳນີ້ນະ. ກໍແບະຈ້າ ມີແຕ່ແບະກິນແລ້ວລະ ງາມກວ່ານີ້ ແບະກິນແລ້ວ. ມັນຢາກເປັນແນວນີ້ເນາະ. ບໍ່ເປັນຫຍັງ ເວລາເຮົາອັນນັ້ນກໍຕັດປາຍມັນອອກແລ້ວໃຫ້ມັນປົ່ງໃໝ່ ປູກໃໝ່. ບັດເຂົາຖ່າຍ ເຂົາປັບດິນນີ້ລະ ຂຸດບ່ອນໃດບໍ່ໄດ້ເຮັດເຮືອນນະ ຂຸດແລ້ວກໍປູກ. ແມ່ນ ມັນຈັ່ງ ດຽວຈັດສັນເບິ່ງພີ່ນ້ອງເອີຍ ວ່າຊິຕັ້ງຢູ່ໝ່ອງໃດ ເຮືອນຊານລາວກໍໄດ້. ບໍ່ຮູ້ວ່າທັງໝູ່ຄູ່ທີມງານ ບໍ່ຮູ້ວ່າມີໃຜແດ່ພີ່ນ້ອງ ເລື່ອງງົບທີ່ສົມທົບເຂົ້າມາເຮັດເຮືອນທາງພໍ່ຕູ້ອາເລຍເນາະ. ໂດຍ ແຕ່ວ່າທາງບ່າວຕູນນະຍັງບໍ່ມີດອກພີ່ນ້ອງເນາະ. ກະຍັງຫຼາຍຢ່າງ ຍັງຂາດຫຼາຍຢ່າງຢູ່ວ່າຊັ້ນຊະ. ກວ່າຈະແລ້ວເຮືອນຫຼັງໜຶ່ງນີ້ກະ ປາໂທ້ ບໍ່ແມ່ນຂອງຂ້ອຍພີ່ນ້ອງເນາະ. ໄວ້ຕາເອົານຳ ໄວ້ຕາເອົາ ໄວ້ດຶງຖືພຳ. ແມ່ນຫຍັງອັນ ບອກວ່າ ຊິໄດ້ໃຊ້ ບອກວ່າໃຫ້ໄປເຮືອນລາວນີ້. ອໍ ລາວບ່າວ ລາວບ່າວ. ໂດຍ ນ້ອງຂອງແມ່ ແມ່ ອ້າຍ. ຮະ? ອ້າຍ ອ້າຍບໍ່ຊະ? ເຈົ້າເອີ້ນລາວບ່າວບໍ່? ບໍ່ ບໍ່ແມ່ນລາວບ່າວ ແຕ່ເວົ້າຊື່ໆ. ເປັນແບບໃດຊະ? ລຸງ. ອໍ ເປັນລຸງ ຄຳວ່າອ້າຍຂອງແມ່. ຖ້າວ່າເຈົ້າເອີ້ນ ຄືເຈົ້ານີ້ເອີ້ນລາວບ່າວນີ້ ລາວນີ້ຕ້ອງເປັນນ້ອງຂອງແມ່. ນ້ອງລືມ. ເອົາ ສັນຕູ້ ຜູ້ສອງມືຮັບໂລດ. ຈັກໂມງແລ້ວ? 3 ໂມງກ່ອນ. ເພິ່ນບໍ່ຮູ້. ໂອ້ຍ ຫົວສະດອກພີ່ນ້ອງເອີຍ. ເອົາ ນີ້ລະພີ່ນ້ອງເອີຍ ກະຄາຍຄຽດວ່າຊັ້ນຊະເນາະ. 3 ໂມງພີ້ລາວ ຖາມລາວນີ້ບໍ່ຈັກຄວາມຕອບລາວ. ໂດຍ ມີແຕ່ 3 ໂມງ ມີແຕ່ 3 ໂມງ ພັດໂມງພັດປາກບໍ່ເປັນຊ້ຳບາດນີ້. ໂດຍ ເຮັດຈັ່ງໃດເຮົາຊິຮູ້? ອ້າວ ແລ້ວ ແລ້ວ ແລ້ວກໍໂມງເວົ້າໄປ ອັນນີ້ 2 ໂມງ ບາດນີ້ 10 ໂມງ. ໄປປ່າແລ້ວເຫັນໝູ່ເຫັນຄູ່ ຊຸມເຈົ້າຈັກໂມງນີ້? ແລ້ວຖາມລາວ ແລ້ວເຂົາກໍເບິ່ງ ຊ່ຳນີ້ຊ່ຳນັ້ນ ນັ້ນແລ້ວລາວຊື້. ພໍໄດ້ໃຫ້ໝູ່ເບິ່ງ. ໂດຍ ແຕ່ວ່າເຮົາບໍ່ຮູ້ນີ້ກໍຢ່າມັນ. ໂດຍ ໃຫ້ໝູ່ເບິ່ງຊະ ໃຫ້ໝູ່ເບິ່ງວ່າຈັກໂມງ ແລ້ວໝູ່ກໍບອກເພິ່ນວ່າ ຊ່ຳນີ້ຊ່ຳນັ້ນແລ້ວ. ໂອ້ຍ ເນາະ ຮູ້ຈັກ. ບໍ່ເປັນຫຍັງດອກ ບໍ່ເປັນຫຍັງ. ອ່ອນໂຍນຕໍ່. ກິນເຂົ້າກັບຫຍັງມື້ນີ້? ໜ້ອຍດຽວ ອາຫານ. ກິນຫຍັງມື້ນີ້? ມາ ໝູກິນ. ຮະ? ອາຫານໝູ ໝູນັ້ນ ໝູບ່າວບຸນສາລະວັນຊື້ໃຫ້ມື້ກີ້ນີ້ເດ້. ອໍ ກິນເຂົ້າກັບໝູ. ໂດຍ ເຮັດແນວໃດ ລາບກິນບໍ່? ບໍ່ ເຮົາປີ້ງເອົາ. ປີ້ງເອົາ. ໂດຍ ອໍ ປີ້ງຈ້ຳແຈ່ວ. ໂດຍ ແຊບບໍ່ຕຸ? ແຊບເອີຍ ແຊບເນາະ. ມີອາຫານກິນ ເຮົາກິນຜັກ ມັນເຮັດເລີຍເຮົາ. ໂດຍ ແມ່ນຫຍັງຫັ້ນນະ? ປາ. ມາແຕ່ໃສ? ໃສເບິ່ງຫັ້ນ. ໄປນີ້ ໄປສອນ ໄປສອນ. ອໍ ໄປສອນໄດ້. ໄດ້. ໂອ້ຍ ໃຫ້ພີ່ນ້ອງເພິ່ນເບິ່ງແດ່ນັ້ນ. ຍື່ນ ບໍ່ ໄປໃສ ໄປໃສ ມາພີ້ ພີ້ ມາຍື່ນໃຫ້ພີ່ນ້ອງເພິ່ນຢູ່ໃນກ້ອງພີ້ເບິ່ງ. ແນ່ໆໆ ນີ້ ພີ່ນ້ອງເອີຍ ໃຫ້ ເພິ່ນກໍຕ້ອງເປັນກັນປາ. ອັນນີ້ນີ້ໄປສອນບໍ່? ໂດຍ ລູກລາວໄປສອນ. ລູກຊາຍໄປຫາກິນ. ໂດຍ ໄດ້ຊ່ຳນີ້. ໂດຍ ພໍເຮັດແນວໃດກິນນີ້? ຕົ້ມຫວານ. ແກງ ແກງບໍ່? ແກງກິນ. ໂອ້ ນີ້ໄດ້ພີ່ນ້ອງເອີຍ ຫາພໍໄດ້ກິນເຮົາກໍໄດ້ເນາະ. ໂດຍ ເອົາ ຊັ້ນມີແຕ່ວ່າເມືອປີ້ງເມືອຕົ້ມພຸ້ນແຫຼະເດີ. ກິນເຂົ້າແລງເດີ. ໃຫ້ FC ເບິ່ງດູ ໄປທາງຫຼັງກ້ອງພຸ້ນພີ່ນ້ອງ ມື້ກີ້ນີ້ ລາວບໍ່ຮູ້ເດ້ເນາະ ລາວບໍ່ຈັກຄືວ່ານັ້ນແຫຼະ. ເອົາ ພີ່ນ້ອງເອີຍ ກະຊິປະມານນີ້ເນາະ. ທາງບ່າວຕູນ ທີແລກວ່າເຫັນທາງ ບ່າວບຸນເນາະ ກະໄດ້ອັດເຂົ້າໃນກຸ່ມຫັ້ນແຫຼະ ກະວ່າໂທມາ ກະວ່ານັດປັບໜ້າດິນໜ້າດອນ ທາງບ່າວຕູນກໍໄດ້ຂຶ້ນມາ ແລະ ເພິ່ນວ່າຜິດແຜນແດ່ໜ້ອຍໜຶ່ງ ທາງເຈົ້າຂອງລົດເພິ່ນບໍ່ວ່າງເນາະ ເພິ່ນປ່ຽນເອົາເປັນມື້ອື່ນວ່າຊັ້ນ ທີ່ຈະປັບໜ້າດິນນີ້ ແຕ່ວ່າໃນລາຄານີ້ບໍ່ຮູ້ວ່າເທົ່າໃດແຫຼະ ດຽວທາງບ່າວບຸນເພິ່ນ ພີ່ນ້ອງ ບ່າວບຸນສາລະວັນ ຊິໂອ້ລົມ ເພາະວ່າມີງົບທາງຜູ້ໃຫຍ່ ທາງບ່າວບຸນເພິ່ນປັບໜ້າດິນໜ້າດອນໃນສ່ວນນີ້ຫັ້ນນະພີ່ນ້ອງເນາະ. ເອົາ ຈັ່ງໃດທາງບ່າວຕູນກໍຝາກເດີພີ່ນ້ອງເດີ ສຳລັບທາງຄອບຄົວຂອງພໍ່ຕູ້ອາລຽກ. ໂດຍ. ເຮົາເວົ້າຖືກບໍ່? ຖືກແລ້ວ. ພໍ່ຕູ້ 7 ປີ ໃຊ້ເຮົາເອີ້ນງ່າຍໆໄດ້ໃດເດີ. ພໍ່ຕູ້ 7 ປີຊະ ພໍ່ຕູ້ອາລົມດີກໍວ່າໄດ້ເນາະ. ໂດຍ. ຊື່ເພິ່ນນີ້ຈັ່ງແມ່ນຊື່ເອີ້ນແບບຍາກໆແດ່ໜ້ອຍໜຶ່ງ. ເມຍກໍຍາກ. ເມຍລາວຊື່ຈັ່ງໃດ? ຕາລຽນ. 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 ລູກລາວແຮ່ງເຕັກ ຕາແບວ ແຊວ ແກ້ວ ກັດ. ຕາແບວ ແຊວ ແຊວ ແກ້ວ ແກ້ວ ກັດ ກັດ. ອັນນີ້ແຫຼະ ອັນນີ້ແຫຼະ ອັນນີ້ແຫຼະກັດ. ອັນນີ້ແຫຼະ ຕາແບວ ແຊວ ແກ້ວ ກັດ. ຄຳວ່າມີອີກຜູ້ໜຶ່ງນີ້ແມ່ນມັດນະບັດນີ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ກະນີ້ແຫຼະ ຄ່ຳໆແຫຼະ ມີແຕ່ວ່າໂຕນີ້ກໍຍັງບໍ່ທັນໄດ້ຕັດນີ້ເນາະ. ໂດຍ. ໄວ້ມື້ອື່ນບໍ່? ໂດຍ ມື້ອື່ນກ່ອນ. ເອົາ ມີແຕ່ວ່າດຽວບ່າວຕູນໃສ່ເບິ່ງໃນຊ່ອງທີ່ວ່າ ໝ່ອງທີ່ວ່າທາງພໍ່ແມ່ຂອງນ້ອງຫຼ້ານ້ອຍເພິ່ນຈົ່ງທາງເຂົ້າເຮືອນພໍ່ຕູ້ອາລຽກເນາະ. ໂດຍ. ວ່າມັນກວ້າງມັນຮອມສ່ຳໃດພີ່ນ້ອງເອີຍ. ພຸ້ນແຫຼະ ຢູ່ໝ່ອງນີ້ ມີແຕ່ວ່າດຽວທາງບ່າວຕູນຊິສະຫຼັບກ້ອງໃຫ້ເບິ່ງກ່ອນພີ່ນ້ອງເອີຍ ໃນຮອມນີ້ເນາະນ້ອງເນາະ. ໂດຍ. ຢູ່ໝ່ອງນີ້ເນາະ. ແມ່ນ. ຈາກກົກມະຂາມນີ້ເນາະ. ໂດຍ ແຕ່ກົກມະຂາມຫາກົກໝາກລຳໄຍນີ້. ກົກລຳໄຍຫັ້ນ. ມີໄດ້ຊິຕັດ. ແຕ່ໂຕນີ້ລະ ຕັດ ຖືວ່າໂຊກບໍ່ດີແລ້ວໂຕນີ້ເນາະ. ໂດຍ ໂຊກບໍ່ດີແລ້ວ. ໂອ້ຍ ພີ່ນ້ອງເອີຍ ໝາກກະທັນເນາະ. ໂດຍ. ໃຫຍ່ຫວານລາວວ່າ ຫາກແຕ່ກະເພິ່ນກະຍອມເສຍສະຫຼະໃຫ້ທາງພໍ່ຕູ້ເນາະ. ໂດຍ. ເພື່ອວ່າໃຫ້ມີທາງເຂົ້າທາງອອກຫັ້ນນະພີ່ນ້ອງ. ດູໂຕນລາວ ມີແຕ່ວ່າໄມ້ຕອກຂອກຕາກັນນີ້ແຫຼະເນາະ. ໂດຍ. ອັນເອົາໄວ້ໃນແຖວນີ້ ໝ່ອງນີ້ພີ່ນ້ອງເອີຍ. ມາແລ້ວກໍວາງໄວ້ນີ້ ມີແຕ່ວ່າຝາກນີ້ເດີ. ເບິ່ງນີ້ແຫຼະ ເອົາບຸນນຳກັນນັ້ນແຫຼະນ້ອງ. ໂດຍ. ເນາະ. ເອົາ ດຽວເຮົາຊິຫາອັນກະຕົ້ມຂະໜົມມາຕ້ອນມາຝາກເດີ. ໂດຍ ໂດຍ. ທັງນ້ອງຫຼ້ານຳເນາະ. ແປັບໜຶ່ງນ້ອງເອີຍ. ເອົາ ໂອ້ຍ ໝານ້ອຍກໍຈະແມ່ນຫາກັດແຕ່ຂາກ້ອງກັນເນາະອັນນີ້. ກ່ອນບາດໜຶ່ງ ເຕັ້ນກ່ອນ. ເນາະແມ່. ເຕັ້ນແມ່ບາດໜຶ່ງ. ເຮັດແນວໃດ ເຮັດແນວໃດເຕັ້ນນະ? ໂອ້ຍ. ຮະ ວ່າຊັ້ນຊະເນາະ. ບາງເທື່ອມາແຕ່ວຽກແຕ່ງານມາພັດໂສກເສົ້າເຫງົາຫງອຍ ພັດພໍໄດ້ມາເບິ່ງ ພັດພໍໄດ້ຄາຍຄຽດໄປນຳນະພີ່ນ້ອງເນາະ. ນ້ອງຍິ້ມໝົດມື້ເລີຍ ເຂົ້າກອງນຳຕູ້ນີ້. ບໍ່? ແມ່ນ. ອາລົມດີຕະຫຼອດ. ອາລົມດີຕະຫຼອດເລີຍ. ເອົາ ດີເດ້ພີ່ນ້ອງເອີຍ ຍິ້ມແຍ້ມແຈ່ມໃສ ກະ ໂອ້ຍ ດີໃຈນຳລາວເນາະ. ເປັນອາລົມດີແທ້ໃດ ທາງລາວກໍໄດ້ບໍ່ໄດ້ຄຽດບໍ່ໄດ້ຫຍັງ ໜ້ອຍນັກເພື່ອຊິເຫັນນ້ຳຕາລາວຄຳບໍ່. ດີໃຈເຕັ້ນກ່ອນບາດໜຶ່ງ ເດັກນີ້ມາແຮງ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງເນາະ. ພົບເຈີກັນຄລິບໜ້າ ທ້າຍໆຄລິບທາງບ່າວຕູນກໍຝາກແດ່ເດີພີ່ນ້ອງເດີ ທາງຄອບຄົວຂອງພໍ່ຕູ້ອາລຽກເພິ່ນເນາະ ກຳລັງເລີ່ມຊິເຮັດເຮືອນເຮັດຊານໃຫ້ທາງພໍ່ຕູ້ເພິ່ນເນາະ. ແຕ່ກະເຄື່ອງໄມ້ເຄື່ອງຕອກ ຫຼືວ່າທຸກສິ່ງທຸກຢ່າງແຫຼະ ກຳລັງເລີ່ມຕົ້ນ ໃຊ້ຄຳນີ້ເລີຍພີ່ນ້ອງ ເພາະວ່າທັງງົບທັງທີມງານກໍມີແຕ່ທາງບ່າວບຸນສາລະວັນເພິ່ນເນາະ ທີ່ມີສັ່ງຊື້ໄມ້ຊື້ຫຍັງ ແຕ່ວ່າຫຼັງຄົງຫຼັງຄາໂນ່ນນີ້ນັ້ນ ໂອ້ ຍັງຂາດອີກຫຼາຍຢ່າງພີ່ນ້ອງເອີຍ. ເອົາ ຝາກແດ່ເດີພີ່ນ້ອງເດີເນາະ. ຢູ່ດີມີແຮງພີ່ນ້ອງເອີຍ ສຳບາຍດີເດີພີ່ນ້ອງເດີ. ໄປ ບາດນີ້ດີໃຈ ດີໃຈ ເຕັ້ນກ່ອນບາດໜຶ່ງ. ເອົາເຕັ້ນ ເຕັ້ນເບິ່ງດູຫາ. ໄດ້ເລີຍ ໄດ້ເລີຍ ໄດ້ເລີຍ. ໂອ້ຍ ຄັກໆໆໆ.